ສະບາຍດີພີ່ນ້ອງ FC ເບິດທຸກຄົນເນາະ ທີ່ວ່າຕິດຕາມຮັບຟັງຮັບຊົມທາງຄລິບຂອງບ່າວໄທເນາະ. ຫຼາຍຄົນຫຼາຍ ພີ່ນ້ອງ FC ຫຼາຍຄົນທີ່ວ່າຝາກຄອມເມັນເຂົ້າມາເນາະ ຖືວ່າເຫັນຢູ່ເສືອກັບເຂົາ ຢາກໃຫ້ຣີວິວຂໍ້ມູນໃຫ້ເບິ່ງເນາະ ພີ່ນ້ອງເຮົາເນາະ ໃນງົບມີເກີນ 5 ລ້ານກີບເນາະ ຖືວ່າເຮັດຄລິບ ຖືວ່າເຮັດຄລິບເປັນແນວທາງສຳລັບຜູ້ທີ່ວ່າຢາກລ້ຽງໝູເນາະ ຢາກລ້ຽງໝູ ມີງົບນ້ອຍວ່າຊັ້ນຊະ ແບບມີງົບລາຄາແບບບ້ານໆ ຖ້າວ່າທຽບໃສ່ກັບຟາມໃຫຍ່ຂອງເພິ່ນກະ ແຕ່ວ່າມີສ່ຳດອກເນາະ ເພາະວ່າອັນນີ້ກະຄືຂໍ້ມູນງົບນ້ອຍເນາະ. ສຳລັບຜູ້ທີ່ວ່າຈະຕັດສິນໃຈລ້ຽງ ຫຼາຍຄົນກະຖາມ ເພາະວ່າເຮັດຄລິບຣີວິວຂໍ້ມູນໃຫ້ເບິ່ງແດ່ເດີ ວ່າເຮັດໄດ້ເລີ ເພິ່ນວ່າເນາະ. ກະມື້ນີ້ກະມີໂອກາດ ມື້ງາມຍາມດີກັນແດ່ ແລ້ວກະຊິເຮັດຄລິບຣີວິວໃຫ້ພີ່ນ້ອງໄດ້ເບິ່ງໄດ້ຊົມເນາະ. ສຳລັບແນວທາງເນາະ ຜູ້ທີ່ວ່າຢາກສ້າງໃໝ່ວ່າຊັ້ນຊະເນາະ ອັນນີ້ກໍຄືຂໍ້ມູນເນາະ ບ່າວໄທເຮັດມີຢູ່ ໜຶ່ງ ສອງ ສາມ ສີ່ຫ້ອງ ຫ້ອງລະ 2 ແມັດ ພໍດີເປັນ 8 ແມັດເນາະ ອັນນີ້ 8 ແມັດ ງົບມີເກີນ 5 ລ້ານວ່າຊັ້ນຊະ. ສະເພາະສັງກະສີກະເບິດໄປແລ້ວ 9 ແສນເນາະ ສະເພາະປູນກະປະມານ 4-5 ແສນນີ້ແຫຼະ ປູນສາມສີ່ສອບນີ້ສ່ຳນີ້ ແຕ່ວ່າຍັງເທບໍ່ທັນແລ້ວພີ່ນ້ອງເຮົາ. ແລະໝູແຫຼະ ຄືນີ້ເນາະ ເຮັດລັອກ ນີ້ ເສົາກະເຮົາກະຕັດເອົາ ຕັດເອົາຢູ່ໂຊນເອງເນາະ ບໍ່ໄດ້ຊື້ໂຕນີ້ ໄມ້ແດງຫຼາຍເນາະ. ເສົາກະງົບປະມານເສົາເຮົາກະຕັດອອກໄປແລ້ວເນາະ. ຖ້າວ່າ FC ຜູ້ໃດທີ່ມີເສົາເປັນຂອງຕົວເອງກະຊື້ກະຊິເສຍເງິນແດ່ຫັ້ນແຫຼະເນາະ ຊິເກີນ 5 ລ້ານວ່າຊັ້ນຊະ. ສຳລັບຫີນກະເກັບເອົາຢູ່ຫ້ວຍນີ້ເນາະ ນີ້ໆ ມັນເປັນຫ້ວຍ ເກັບເອົາຢູ່ຫ້ວຍ. ສຳລັບຫີນກະປະຢັດໄປອີກງົບເນາະ ຫີນຊາຍກະເອົາຢູ່ຫ້ວຍເນາະ. ມີແຕ່ຊື້ແຕ່ສັງກະສີເນາະ ໄມ້ນີ້ກະເຮົາກະຊອຍເອົາເອງເນາະ. ອັນນີ້ກະຄືຂໍ້ມູນບ່າວໄທເນາະ ງາມແຮງເນາະພີ່ນ້ອງເຮົາ. ມັນເປັນລັອກແບບການຈັດການແບບງ່າຍນະ ເປັນລັອກ ເປັນລັອກ. ອັນນີ້ກະຄືລັອກລະແມັດເນາະ ລັອກລະແມັດ ເຮົາເຮັດເຄິ່ງໜຶ່ງ 4 ແມັດກະມີສີ່ໂຕເນາະໝູ. ປັດຈຸບັນນີ້ກະໃກ້ຊິໄດ້ປະສົມລະ. ອົດໃຈລໍສຳລັບຜູ້ທີ່ຢາກໄດ້ລູກມັນໄປລ້ຽງເນາະ. ການບໍລິຫານຈັດການງ່າຍແຮງເນາະພີ່ນ້ອງເນາະ ເຮັດແບບດ້ວຍຕົວເອງເນາະ ອອກໄອເດຍເອງ ແຕ່ວ່າເສຍແຕ່ມັນບໍ່ມີປະຕູເນາະ. ສຳລັບພີ່ນ້ອງ FC ຈະເຮັດຕາມຫຼັງກະເຮັດປະຕູເນາະ ແນະນຳໃຫ້ເຮັດປະຕູທາງຫຼັງກະໄດ້ເນາະ ເຮັດປະຕູທາງຫຼັງນີ້ ນີ້ ສຳລັບມືໃໝ່ເນາະ ເລີຍທີ່ວ່າແນວທາງທີ່ວ່າຢາກລ້ຽງໝູ ຍັງມີກ້າກະຕັດສິນໃຈລ້ຽງໂລດເນາະ ນ້ອງເຮົາ ກະບໍ່ເສຍຫາຍດອກ ມີແຕ່ຊິສ້າງລາຍໄດ້ໃຫ້ເຮົາເນາະ. ຕົວພຸ້ນແຫຼະມັນຍັງບໍ່ທັນເຮັດເນາະ ແຜນແຫຼະຊິເອົາເຂົ້າມາອີກຈັກສີ່ໂຕ ເພິ່ນເປັນແປດໂຕເນາະ ແມ່ພັນ ສຳລັບໝູແມ່ພັນເນາະ. ນີ້ກໍຄືແນວທາງເນາະ ລັອກ ສຳລັບລັອກນີ້ເຮົາກະເອົາໂລດເນາະ ເຮົາກະເອົາວ່າເຮົາຈະໃຫ້ມັນຈັກແມັດຈັກແມັດຫັ້ນນະ. ແຕ່ວ່າສຳລັບໝູພັນແລ້ວມັນເຮັດກວ້າງກໍບໍ່ໄດ້ເນາະ ເພາະວ່າເວລາມັນປະສົມແລ້ວ ແລ້ວມັນຊິແທງວ່າຊັ້ນຊະ. ຫຼາຍຄູ່ຫຼາຍຄົນກໍຕາມບົດຮຽນທີ່ວ່າເຄີຍສຶກສາມາເນາະ. ອັນນີ້ກໍຄືມືໃໝ່ເນາະ ສຳລັບການເຮັດຄອກໝູ ລົດຕົ້ນທຶນວ່າຊັ້ນຊະ. ໜຶ່ງມາແລ້ວເຮົາຕ້ອງລົດຕົ້ນທຶນກ່ຽວກັບໄມ້ເຮົາກ່ອນເນາະ ກ່ຽວກັບໄມ້ ກ່ຽວກັບຫີນຊາຍເນາະ ແລ້ວກະເຫື່ອແຮງຫັ້ນແຫຼະ ມີເຫື່ອຈ້າງເນາະ ຈ້າງມັນກະຊິເບິດຫຼາຍ. ປູນນີ້ກະເບິດບໍ່ຫຼາຍດອກ ຄືບ່າວໄທເທທຳອິດນີ້ກະ 4 ແມັດນີ້ເນາະ 4 ແມັດນີ້ກະເບິດຢູ່ສາມສອບເນາະ ທາງນອກອີກກະແມັດໜຶ່ງ ກໍຊິເປັນສີ່ສອບເທົ່ານັ້ນແຫຼະ ສີ່ສອບ ເຫຼືອສອບ 80 ພັນເນາະ. ກະຄືຊິມີສ່ຳນັ້ນແຫຼະ ສຳລັບແນວທາງ ເອົາລົງຄລິບເປັນແນວທາງສຳລັບມືໃໝ່ທີ່ວ່າຢາກລ້ຽງເນາະ ກະຊິປະມານນັ້ນເນາະ. ໝູແມ່ພັນກະຊື້ເອົາເນາະ ພີ່ນ້ອງເຮົາເນາະ ຊື້ເອົາໄປເລີເອົາ ມັນກະຊິແພງແດ່. ຄັນມີຈະເຮີແພງກະຊື້ໂຕນ້ອຍເນາະພີ່ນ້ອງ ໂຕນ້ອຍໆ ຖືວ່າເກີດໃໝ່ໄດ້ເດືອນໜຶ່ງ ເຂົາເລີກເປັນແມ່ພັນນະ ປະມານລ້ານປາຍນີ້ແຫຼະ ມີຫຼາຍດອກ. ແຕ່ວ່າສຳລັບຂອງບ່າວຜູ້ໄທນີ້ກະຊິແພງແດ່ເນາະ ເພາະວ່າເຮົາບັດມືໃໝ່ແດ່ຫັ້ນນະ. ສຳລັບມືໃໝ່ແລ້ວແມ່ນ ບ່າວຜູ້ໄທແນະນຳໃຫ້ເອົາໝູແບບ ອັນນ່າ ໂຕໃຫຍ່ແບບນີ້ເດີພີ່ນ້ອງເດີ ເພາະວ່າໜຶ່ງມາເນາະ ມັນຫຼຸດ ມັນເກີນອັນນັ້ນແລ້ວເນາະ ຊິເວົ້າງ່າຍໆວ່າ ມັນກາຍພະຍາດແລ້ວຫັ້ນນະ ແບບເຮົາຮັກສາງ່າຍ ການດູແລຮັກສາເຮົາແບບ ເຮົາກໍບໍ່ໄດ້ມານັ່ງຄິດວ່າມັນຊິເຈັບຊິໄຂ້ຫັ້ນນະ ເພາະວ່າມັນກະ ມັນເກີນອາຍຸມາແລ້ວເນາະ ເຮົາກໍມີແຕ່ຮັກສາເລື່ອງຍຸງເລື່ອງຫຍັງ ກາງຄືນເຮົາກໍມາຈູດທູບຈູດຫຍັງໃຫ້ມັນ ເປີດດອກເພາະດອກໄຟໃຫ້ມັນຄືດຽວນີ້ເນາະ. ສຳລັບມືໃໝ່ແລ້ວ ບ່າວໄທແນະນຳໃຫ້ຊື້ໂຕໃຫຍ່ເລີຍເນາະ ເພາະວ່າເຮົາມາລ້ຽງໄດ້ປະມານ 3-4 ເດືອນ ເຮົາກໍສົມເລີຍ. ອັນນີ້ກໍຍັງອີກປະມານເດືອນໜຶ່ງກໍໄດ້ສົມແລ້ວເນາະ ໄດ້ປະສົມແລ້ວກໍສົມອີກ 4 ເດືອນກໍອອກລູກເນາະ. ສຳລັບອັນຟາມເພິ່ນເນາະ ໄປປຽບທຽບໃສ່ຟາມໃຫຍ່ ເພິ່ນກະລ້ຽງແຕ່ໂຕນ້ອຍ ເລີ່ມລ້ຽງແຕ່ໂຕນ້ອຍກ່ອນ ກະລົດຕົ້ນທຶນຢູ່ເນາະ ຄ່າໝູກະລ້ານປາຍ ມັນກະມີແພງ ແຕ່ວ່າເອົາມາແລ້ວ ລາງເທື່ອມັນເຈັບ ມັນເປັນໄຂ້ເປັນໜາວເປັນຫຍັງ ເຮົາກະຍັງບໍ່ທັນຮູ້ ປະສົບການເຮົາຍັງບໍ່ທັນມີເນາະ ພີ່ນ້ອງເນາະ. ເຮົາກະລ້ຽງແບບໂຕໃຫຍ່ກະດີທີ່ສຸດເນາະ ເພາະວ່າອັນນີ້ມັນ ພະຍາດມັນກະຊິມີຫຼາຍເທົ່າໂຕນ້ອຍເນາະ. ຄັນໂຕນ້ອຍພັດເຮົາຊິຮັກສາມັນຍາກເນາະ. ງາມແຮງຄອກໝູພີ່ນ້ອງເຮົາ ເປັນລັອກເປັນລັອກ ເຮັດເປັນລັອກເປັນລັອກມັນເນາະ. ກະສຳລັບ FC ທີ່ວ່າຢ້ານມັນຄົບກັນເນາະ ຄືໂຕໃຫຍ່ນີ້ ຫຼາຍຄົນຖາມວ່າມັນມີຄົບກັນບໍ່ເນາະ ກະຄົບຄືກັນເນາະ ແຕ່ວ່າບ່າວໄທຜູ້ເຮັດກ່ອນກະມີປະສົບການເນາະ ແນະນຳໃຫ້ພີ່ນ້ອງ FC ເຮັດແບບຖີ່ໆເນາະ. ສຳລັບໂຕນີ້ນີ້ມັນຫ່າງເນາະ ມັນຫ່າງລັອກລະ 60 ເຊັນເນາະ ຫົວໝູມັນໂຜ່ອອກມາໄດ້ເນາະ ແຕ່ເຮົາກໍຕ້ອງເຮັດຖີ່ເຂົ້າໄປຕື່ມອີກ. ເຮັດແບບງ່າຍໆເລີຍນະພີ່ນ້ອງເຮົາ ຄິດແບບໄອເດຍແບບງ່າຍໆເນາະ. ຫຼາຍໝ່ອງຫຼາຍບ່ອນມັນກະ ເຮົາກໍໄປເບິ່ງສຶກສາເບິ່ງຂອງຜູ້ອື່ນນຳເນາະ ເພາະວ່າອັນເຮົາໄປເບິ່ງຫຼາຍບ່ອນຫັ້ນນະ ບາງບ່ອນກະແອອັດ ກະເຮົາກະເອົາເປັນບົດຮຽນເນາະ ບ່ອນເລີມັນງາມ ເຮົາເອົາເປັນອັນນັ້ນເຮົາເນາະ ເອົາເປັນແນວທາງໃນການເຮັດຄອກຂອງເຮົາ. ອັນນີ້ກະມືໃໝ່ໃນການເຮັດຄອກ ມັນກະຊິມີງາມປານເລີພີ່ນ້ອງເຮົາເນາະ ມັນກະສັງກະສີມັນກະຫຼຸດລື່ນ. ສຳລັບຜູ້ໃດຈະເຮັດໃໝ່ກະແນະນຳໃຫ້ໃສ່ນ້ຳເທງຄັກໆເນາະ ໃສ່ນ້ຳເທງອັນທີ່ວ່າເຂົາໂຄສະນາຂາຍຕາມເຟສຫັ້ນນະ ຕົວເປັນແສງເລເຊີຫັ້ນນະ ມັນກະຊິງາມແດ່ເນາະ. ໃນການເກີເຮົາບໍ່ຕ້ອງອຸກອັ່ງເນາະ ເຮົາໄດ້ມາເຮົາກະເກີແບບໝູລາດທຳມະດານີ້ແຫຼະພີ່ນ້ອງເຮົານີ້ ນີ້ເບິ່ງ ເຈີເບິ່ງນີ້ ເກີແບບຊອຍຫ້ຳເນາະ ບໍ່ແມ່ນຊອຍຫ້ຳ ຊອຍອັນໂກ້ຍເນາະ ພີ່ນ້ອງເຮົາເວົ້າຜິດ ຊອຍໂກ້ຍໃຫ້ມັນເຄິ່ງຄູ່ເນາະ ຊອຍໂກ້ຍໃຫ້ມັນເຄິ່ງຄູ່ແຫຼະ ມາປະສົມກັບຫ້ຳເນາະ ມາປະສົມກັບຫ້ຳ ຫ້ຳກະສອງສາມຖ້ວຍ ແລ້ວກະຫົວອາຫານອີກສອງສາມຖ້ວຍ ຕໍ່ໝູສີ່ໂຕ ປະມານນັ້ນເນາະ. ກະສະເລ່ຍມືໃໝ່ ຄືເຮົາລ້ຽງກະມີວ່າປະຢັດດອກເນາະ ຫຼາຍຄົນລະກະວ່າປະຢັດ ແຕ່ວ່າອັນນ່າ ໝູເຮົາໄດ້ມາ ເຮົາຈະເຮັດແມ່ພັນ ສຳລັບແມ່ພັນເຮົາລ້ຽງ ມີເຮີມາຕຸ້ຍປານເລີເນາະ ມາຕຸ້ຍກະຫຼາຍຄົນຫຼາຍຄົນ ຄືຂ້າພະເຈົ້າໄດ້ໄປສຶກສາເບິ່ງ ເຂົາວ່າມັນໄດ້ລູກນ້ອຍ ກະມີເຮີມາຕຸ້ຍ ອັນຄືລ້ຽງຄຸນ ເພິ່ນວ່າ ກະເລີຍວ່າລົດ ຕ່າງລົດຕົ້ນທຶນເລີຍ ເອົາໂກ້ຍ ຊອຍໂກ້ຍໃສ່ຊິຫຼາຍໆເນາະ ເດືອນໜຶ່ງກໍສະເລ່ຍຢູ່ທີ່ປະມານສາມສອບເນາະ ສາມສອບ ຫ້ຳກໍປະມານສາມສອບສີ່ສອບນີ້ແຫຼະ ຫ້ຳກໍມີຫຼາຍດອກ ໄປສຶກສາເບິ່ງເນາະ. ຫົວອາຫານສຳລັບແມ່ພັນກະນີ້ເນາະ ຫົວອາຫານແບບເກຣດອັນນີ້ມີນັ້ນໄປເລີຍເນາະ ມີ ເອົາເກຣດແບບຕ່ຳໆແດ່ໜ້ອຍໜຶ່ງເນາະ ເພື່ອປະຢັດຕົ້ນທຶນເຮົາສຳລັບມືໃໝ່ເນາະ. ກະສ່ຳນັ້ນແຫຼະພີ່ນ້ອງເຮົາ ເປັນແນວທາງສຳລັບຄອກໃໝ່ກະ ຖ້າວ່າຖືກໃຈກະຝາກກົດໄລກົດແຊຄລິບເຮົາແດ່ເນາະ. ຖ້າວ່າຢາກໃຫ້ອັນຣີວິວເພື່ອໃຫ້ເບິ່ງກະ ຢາກສອບຖາມເພິ່ນກະຝາກຄອມເມັນທາງໃຕ້ຄອມເມັນ ແລະ ບ່າວຜູ້ໄທຊິມາເຮັດຄລິບໃຫ້ເບິ່ງເນາະ ໃນການລ້ຽງ. ຫຼາຍຄົນຫຼາຍຄົນກະຖາມມາຫຼາຍ ໄປວຽກໄປງານທາງເລີເຂົາກະຖາມເນາະ ຣີວິວໃຫ້ເບິ່ງແດ່ສຳລັບຄອກໝູ ເພາະວ່າເຂົາກະຈະເຮັດນະ ເຂົາຈະເຮັດ ເຂົາຈະລ້ຽງວ່າຊັ້ນຊະ ຈະລ້ຽງລອງເບິ່ງ. ກະມີຍາກ ພີ່ນ້ອງເຮົາລອງເບິ່ງເນາະ. ສຳລັບຄລິບນີ້ກໍຖືວ່າຈົບພຽງເທົ່ານີ້ເນາະ. ຂໍຂອບໃຈສຳລັບຜູ້ທີ່ຕາມຮັບຊົມຮັບຟັງເນາະ.